ກອງປາຍ ມາພົບກັບສຸນວິນເຊັ່ນເກົ່າເຊັ່ນເຄີຍເນາະ ໃນຊ່ອງສາວນຸ່ຍໂນນຍາງ. ມື້ນີ້ສາວນຸ່ຍຊິພາມາກິນ ຊິເອີ້ນຈັ່ງໃດດີ ຊົ່ວເຂົ້າປຸ້ນພີ່ນ້ອງ. ຊົ່ວໃສ່ ນີ້ມີໜໍ່ໄມ້ເນາະ ໜໍ່ໄມ້ຕົ້ມ ແລ້ວກະອີ່ຫຍັງເກາະ ຍອດຂ່າອ່ອນເນາະ ແລ້ວກະມີຜັກບົ້ງ ຜັກບົ່ວ ຜັກກັບນີ້ມີຕັ້ງແຕ່ຜັກຫອມເນາະ ຜັກຫອມອີ່ຫຍັງແຫຼະ ມັນກະຊິຫອມປົ່ນເນາະ ປົ່ນຫຼາຍຢ່າງ ມີຫອມກ້ານກຳ ມີບົວລະພາ ມີຄາວທອງ ມີຫຼາຍຜັກຫອມເນາະ ແລ້ວກະມີໝາກພິກຂີ້ໜູມາແກ້ມນຳ. ຂາດບໍ່ໄດ້ ກະປິ ມາຈ້ຳກັບອັນນີ້ເນາະ. ມາ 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 ບາດນີ້ພີ່ນ້ອງ ບໍ່ໄດ້ເອົາບ່ວງມາສົດນ້ຳ. ຄຳແລກ ເນັ້ນຜັກນຳມື້ນີ້ເນາະ. ພິກຂີ້ໜູ. ຜັກບົ່ວ. ລືມບອກ ມີກະດູກໝູມານຳ ກະດູກອັນນັ້ນມັນເນາະ ກະດູກຂາມັນ ຂານ້ອຍ ຫຼືວ່າຕີນມັນແຫຼະພີ່ນ້ອງ. ຕົ້ມແລ້ວເນາະ ຕົ້ມເຫິງເຕີບລະ. ນີ້ລວກຜັກບົ່ວໃສ່ຈານ. ບໍ່ມີວິທີເຮັດໃຫ້ເນາະ ເພາະວ່າມັນກໍບໍ່ໄດ້ຍາກດອກພີ່ນ້ອງ. ແຕ່ເຮົາຕົ້ມກະດູກໝູເນາະ ຕົ້ມເປື່ອຍໆ ຕົ້ມກະດູກໝູໃສ່ເກືອ ແລ້ວກໍໃສ່ຂະໜໍ່ໜ້ອຍໜຶ່ງ ໃຫ້ມັນແບບອອກລົດຊາດຈາງໆ ຫັ້ນນະ. ຕົ້ມເປັນຊົ່ວໂມງພຸ້ນລະ ຈົນກະວ່າໝູມັນເປື່ອຍເນາະ. ແລ້ວກໍຕັກອັນນີ້ອອກ. ແລ້ວກໍຕັກກະດູກໝູອອກ. ມາແຫ້ນໃຫ້ພີ່ໃຫ້ນ້ອງເບິ່ງຂະໜາດ. ຕັກກະດູກໝູອອກແລ້ວກະເອົາປາແດກຕົ້ມໃສ່ເທົ່ານັ້ນພີ່ນ້ອງ. ແລ້ວກະລວກຜັກໃສ່. ກໍເອົາມາຄົນ. ໃສ່ນ້ຳຕານ ໝາກພິກປົ່ນ ກໍປຸງປົກກະຕິແຫຼະ ສຳລັບໃຜທີ່ມັກກິນເນາະ ເຮົາເຮັດແບບກິນເອງເນາະ ຄຶດຢາກກໍແມ່ນເຮັດກິນ. ໜ່ວຍນ້ອຍໆ ຈົນຂຶ້ນດັງ. ຍຸເຂົ້າ. ທ່ຽງ. ເວລານີ້ກໍປະມານ 2 ໂມງ. ໜໍ່ໄມ້ຕົ້ມ ໜໍ່ໄມ້ໂຕໄປຫາຫວ່າງຄລິບກ່ອນຫັ້ນນະ ໄດ້ຕົ້ມໄວ້. ໄກ່ມາຢ່າງຫຼາຍເລີຍເດ້ນີ້ພີ່ນ້ອງ. ຕົວນີ້ຊິປະໄວ້ໃຫ້ສຸດທ້າຍ. ບໍ່ໄດ້ເອົາບ່ວງມາສົດນ້ຳ. ຮູ້ບໍ່ເປັນຫຍັງ ມື້ໜຶ່ງພີ່ນ້ອງ ແມງວັນບັງກ້ອງ. ເອົາອີກລະ. ຜິວເນາະ. ຈະແມ່ນຈັບຍາກ. ຈອກທີສອງ. ອີ່ມແລ້ວພີ່ນ້ອງ. ໂຕນີ້ນີ້ຊິປະໄວ້ແຫ້ນເນາະ ບັດແລ້ວເນາະ ຄັນຊິແຫ້ນໃຫ້ພີ່ນ້ອງເບິ່ງມັນຄືຊິເຫິງ. ຈັ່ງໃດກໍຂອບຄຸນຂອບຄຸນເນາະ ສຳລັບທຸກໆການຕິດຕາມເນາະ. ນຸ້ຍກໍຊິພະຍາຍາມອັບຄລິບລົງຄູ່ມື້ຄູ່ມື້ເນາະ. ໄປກ່ອນເດີບັດນີ້ເດີພີ່ນ້ອງເດີ. ຂອບໃຈຫຼາຍໆ.